ສະບາຍດີ, ນ້ອງເອງຊື່ນາງ ອິນທິລາ ຄຸນພະຈັນສີ, ນາງສາວທ່ອງທ່ຽວລາວ 2023. ສະບາຍດີ, ລາລາທິບ ສີສະໝຸດ, ນາງສາວທ່ອງທ່ຽວລາວປະຈຳປີ 2024. ສະບາຍດີ, ດີດີ ພອນທິຕາ ສີທອງຈັນ, Miss Tourism ລາວ 2025 ປີລ່າສຸດນັ້ນເອງ. ໂດຍ ຮູ້ສຶກວ່າປີນີ້ນ້ອງນາງສາວເກັ່ງພາສາຈີນຫຼາຍຄົນເລີຍ. ແມ່ນ, ຫຼາຍໆຄົນກໍຕ່າງມີຄວາມສາມາດທີ່ແຕກຕ່າງກັນອອກໄປ. ແມ່ນແລ້ວ. ແລ້ວກໍມີຄວາມພ້ອມຫຼາຍເນາະ. ແມ່ນໆໆ ແຕ່ລະຄົນຈັດເຕັມໝົດທຸກຄົນເລີຍ ແລະ ມີແຕ່ຄົນງາມໆອີກ. ແມ່ນ ແລະ ທີ່ສຳຄັນກໍຄືປີນີ້ເຮົາກໍເປີດໂອກາດໃຫ້ນ້ອງໆທີ່ວ່າອາຍຸເລີ່ມຕົ້ນຕັ້ງແຕ່ 16 ປີ ແລ້ວກໍຈະມີນ້ອງໆທີ່ແບບວ່າບໍ່ເຄີຍມີປະສົບການ ແລ້ວກໍມາເວທີເຮົາ ກໍຖືວ່າເປັນອີກຢ່າງໜຶ່ງທີ່ດີ ທີ່ວ່າໃຫ້ໂອກາດນ້ອງໆ ເລີຍ. ແມ່ນແລ້ວ. ໂດຍ ບອກໄດ້ວ່າ ເກັ່ງ ຄວາມຄິດຄວາມອ່ານຂອງນ້ອງໆແບບເກີນອາຍຸ. ແມ່ນ. ໄປໄກຫຼາຍເລີຍ ຖ້າທຽບໃສ່ກັບເຮົາຕອນອາຍຸ 16 ປີ ແບບນັບຕັ້ງແຕ່ການຕອບຄຳຖາມ, ການລຽບລຽງຄຳເວົ້າ, ທັດສະນະຄະຕິ, ໄຫວພິບປະຕິພານຕ່າງໆເນາະ. ແລ້ວກະຄວາມພ້ອມໃນການແຕ່ງກາຍທີ່ວ່າຈະມາແບບໃຫ້ແບບວ່າ ທັດໃຈກຳມະການ. ແມ່ນ ທັດໃຈກຳມະການ. ແມ່ນ. ນອກຈາກນີ້ຄວາມຮູ້ກ່ຽວກັບທາງດ້ານແຫຼ່ງທ່ອງທ່ຽວກໍບໍ່ທຳມະດາຄືກັນ. ແມ່ນ. ຄືແບບຈັດເຕັມແຮງ ຈົນເຮົາບໍ່ຢາກເຊື່ອເລີຍວ່າແມ່ນ 16 ປີແທ້. ແມ່ນ. ກຳມາແໜ້ນແຮງ. ໜັກໃຈເລີຍ. ໜັກໃຈແຮງ ຄັດແລ້ວຄັດອີກ. ແມ່ນ ເພາະວ່າປີນີ້ກໍຄ່ອນຂ້າງທີ່ຈະຫຼາຍແດ່. ແມ່ນ. ກັນເກືອບທຸກຄົນເລີຍ. ແມ່ນ ໂດຍສະເພາະແມ່ນທາງແຂວງຫຼວງພະບາງກັບຈຳປາສັກນີ້ ເວົ້າໄດ້ວ່າຜູ້ເຂົ້າຄັດເລືອກຫຼາຍກວ່າທຸກໆແຂວງ. ແມ່ນ. ມາແຮງເນາະ. ແມ່ນແລ້ວ. ແມ່ນ ມາແຮງ. ດຽວຖ້າຕິດຕາມວ່າຈະມີແຂວງໃດ ແລະ ຜູ້ໃດໄດ້ເຂົ້າຮອບ 30 ຄົນ ໄປຖ້າຕິດຕາມຢູ່ເພຈ Miss Tourism ລາວ. ແມ່ນແລ້ວ. ຖ້າໃຫ້ດີຝາກເນາະ ດີຈະຝາກສິ່ງໜຶ່ງກໍຄື ທຸກຄົນຢ່າລືມຖືສະຕິມານຳ ບໍ່ວ່າອີ່ຫຍັງຈະເກີດຂຶ້ນ ຕ້ອງມີສະຕິ. ແມ່ນ. ແລ້ວກະສຳລັບນ້ອງເນາະ ຢາກຝາກເຖິງນ້ອງໆທີ່ວ່າຜ່ານເຂົ້າຮອບເນາະ ວ່າຖ້າຜ່ານເຂົ້າມາແລ້ວກໍຢາກໃຫ້ຕັ້ງໃຈ ແລ້ວກະຕັ້ງເປົ້າໝາຍໃຫ້ຕົວເອງຢ່າງຊັດເຈນວ່າ ເຮົາຕ້ອງເຮັດໃຫ້ມັນດີທີ່ສຸດ ແລ້ວກະເກັບ energy ມາໃຫ້ດີ ເພາະວ່າກິດຈະກຳເຮົາກໍແໜ້ນຄືກັນ. ແມ່ນ ຢ່າ drop ຢ່າອ່ອງ. ແມ່ນ. ສຳລັບນ້ອງແມ່ນຢາກໃຫ້ກຽມຂໍ້ມູນຄວາມຮູ້ທາງດ້ານແຫຼ່ງທ່ອງທ່ຽວ ເພາະວ່າແນ່ນອນ ຖ້າເຂົ້າຮອບເລິກ ຖ້າໄດ້ຕອບຄຳຖາມ ແມ່ນຈະມີຄຳຖາມທີ່ກ່ຽວກັບແຫຼ່ງທ່ອງທ່ຽວໃນປະເທດລາວແນ່ນອນ ແລະ ທີ່ສຳຄັນແມ່ນຢາກໃຫ້ຕອບຄຳຖາມແບບໝັ້ນໃຈ ແບບເປັນໂຕຂອງຕົວເອງ ຈະເຮັດໃຫ້ໂຄດມີສະເໜ່ເລີຍ. ຢາກຈະເປັນກຳລັງໃຈໃຫ້ນ້ອງໆທຸກໆຄົນ. ແມ່ນ. ຈັ່ງໃດກໍສູ້ໆໝົດທຸກຄົນ. ສູ້ໆເດີ. ມີແຕ່ວ່າຖ້າຟັງຜົນ 30 ຄົນເດີ ແລ້ວກໍເຈີກັນຮອບເປີດໂຕວັນທີ 9 ເດືອນ 9 ນີ້. ແມ່ນ. ໂດຍ ໂອເຄ ຂອບໃຈຫຼາຍໆ. ຂອບໃຈ. ຂອບໃຈເດີ.